າທີ່ຈິງເລີຍ ນ້ອງເດີມເລີ່ມແນມໃສ່ບ່າວຕູນ ເພາະວ່າ FC ຫຼາຍໆຄົນກໍວ່າ ບ່າວຕູນ ບ່າວຕູນ ບ່າວເຈັບ ຄັນບ່າວເຈັບບໍ່ມັກກໍບ່າວຕູນຊະ ຮັກອ້າຍຕູນ. ເອົ້າ ຄັນບ່າວເຈັບເດ້ ນີ້ ຮັກແບບອ້າຍ ແຕ່ວ່າເລືອກບ່າວຕູນແລ້ວພີ່ນ້ອງ ບ່າວເຈັບອົກຫັກບັດ ຄລິບນີ້ນີ້ບ່າວເຈັບອົກຫັກ. ຕົວນີ້ອັນ ອັນລະ 5000 5000 ເປັນ 10000 10000 ຕົວນີ້ປຸກລະ 40 40 80 80 ນີ້ ແສນໜຶ່ງ ແສນກີບ ຕົວນີ້ແສນ ແລ້ວກໍ 80 ແສນ 90 ມີອັນໜຶ່ງອີກ ໄປໃສລະ ເກົ້າຫໍ່ ເກົ້າຫໍ່ 8000 8000 ພີ່ນ້ອງເນາະ ຕອນນີ້ກະທີມງານເຮົາກະຢູ່ບ້ານນ້ອງເດີມຄືເກົ່າພີ່ນ້ອງເນາະ. ມື້ນີ້ກະພໍ່ເຈັບກະໄດ້ຊື້ສີ ວ່າຊິມາທາກັບທີມງານເຮົາ. ກ່ອນຊິໄປທາກະ ກ່ອນອື່ນເບິດກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວ ແລະ ກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ເອົາ ມີແຕ່ວ່າເຮົາຊິໄປມອບເງິນ ແລ້ວກະໄປມອບສີ ແລ້ວກະໄລ່ເງິນນຳພີ່ນ້ອງເນາະ ເພາະວ່າຢ້ານວ່າມັນເສຍນີ້ນັ້ນ ເຮົາຕ້ອງໄລ່ ແມ່ນບໍ່ອ້າຍນ້ອງ? ໂດຍ ສະບາຍດີ ໂດຍ ໄປ ໂດຍ ມີແຕ່ວ່າໄປຫານ້ອງເດີມກ່ອນເນາະ. ໂອເຄ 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 ໄປ ໂອເຄ ພີ່ນ້ອງເນາະ ອ້າຍເພິ່ນກະຖືສີ ເລື່ອງ ມາ ມາ ເອົາໂກນະພີ່ນ້ອງນະ ນັ່ງ ນ້ອງເດີມມາແລ້ວພີ່ນ້ອງ. ປາດ ແປກຫູແປກຕາມື້ນີ້ພີ່ນ້ອງເອີຍ. ສະບາຍດີເດີ ໂອ້ຍ ໂດຍ ໂດຍ ສະບາຍດີ ສະບາຍດີເດີອ້າຍຕູນ ສະບາຍດີອ້າຍເຈັບ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໜ້າໃສແລ້ວເນາະ ຍິນດີຕ້ອນຮັບ ຍິນດີຕ້ອນຮັບຊ່ອງອ້າຍເຈັບກັບອ້າຍຕູນ. ໂດຍ ກິນເຂົ້າ ໂດຍ ໄດ້ຫຍັງກິນມື້ນີ້? ສົ້ມໝາກຫຸ່ງ. ບໍ່ໄດ້ເຮັດ ບໍ່ໄດ້ຕຳ ຕຳມະລະກໍພີ່ນ້ອງເນາະ. ໂດຍ ຕຳເອງ. ປ້າ ພີ່ນ້ອງ ນ້ອງເດີມຕຳເອງ ໜ້າຕາເປັນແບບນີ້. ຕ້ອນຮັບບໍ່ນີ້? ໂດຍ ຕ້ອນຮັບທີມງານພີ່ນ້ອງນະ. ໂດຍ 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 ເອົາ ກິນເນາະ ກິນນະບ່າວເນາະ. ມາ ມາ ກິນເຂົ້າກັນເດີພໍ່ແມ່ພີ່ນ້ອງເນາະ. ນ້ອງເດີມເພິ່ນຕ້ອນຮັບນະ ບໍ່ກິນກໍບໍ່ໄດ້ພີ່ນ້ອງເນາະ ຢ້ານເສຍນ້ຳໃຈເພິ່ນວ່າເນາະ. ໂອ້ ໃກ້ກ້ອງ ຈັ່ງນັ້ນບໍ່ໄດ້ຍິນສຽງນະ ຈັ່ງນັ້ນ FC ເພິ່ນບໍ່ຍິນສຽງພີ່ນ້ອງເນາະ. ໃກ້ນີ້ແຫຼະ ໃກ້ກັບນ້ອງເດີມຄືເກົ່າຫັ້ນແຫຼະ. ຜັກຫຍັງນີ້? ຜັກຫຍັງເອີ້ນນີ້? ຜັກຫຍັງ? ບໍ່ຮູ້ພາສາລາວ. ພາສາ ພາສາເຮົາ ບໍ່ຕູນ ຜັກ ເຂົ້າທອງ. ບໍ່ຮູ້ໄດ້ນີ້. ຜັກອາຫານ ໄອ້ໂປ້ງ ຜັກອີເລີດບໍ່ນີ້? ແມ່ນບໍ່? ມາເດີ ພີ່ນ້ອງ ມາໄປເດີ ເບິດສູ່ຜູ້ສູ່ຄົນ. ບໍ່ສູ້ແຄວບໍ່? ໂອ້ຍ ນ້ອງ ນ້ອງຈັບກ້ອງໄປແລ້ວ ຂອບໃຈຫຼາຍໆເດີ ເດີ. ເປັນຫຍັງ ຊ່ວຍເຫຼືອເຊິ່ງກັນແລະກັນ ບໍ່ໜັກບໍ່ໜາດອກພີ່ນ້ອງ. ເດີພີ່ນ້ອງເດີ ແຊບ ແຊບສຸດພີ່ນ້ອງເອີຍ ສີມືນ້ອງເດີມ. ມາກິນເຂົ້າກັບນ້ອງ ສົບຢ່າງແດງເລີຍເນາະ ສາວຊື້ສົບແລ້ວ ໄດ້ແຕ່ງໜ້າແລ້ວບໍ່ນີ້? ໂດຍ ແຕ່ງແລ້ວນີ້ ແຕ່ງແລ້ວ. ໂອ້ ມັນ ເອີຍ ພີ່ນ້ອງ ດຽວຂໍອະນຸຍາດເດີ ມັນມີເຫຼືອມໆຢູ່ນີ້. ງາມ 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 ງາມຂຶ້ນ ງາມຂຶ້ນ. ບໍ່ໄດ້ເສຍໃຈຢ່າງແຮງເດ້. ບ່າວໂກ ກິນເຂົ້າ ບ່າວໂກ ກິນເຂົ້າ ກິນ ກິນຕີເລີຍ. ເອົາເລີຍ ເອົາເລີຍ. ມາ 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 ດັງລະຍິງເນາະ. ປົກກະຕິແລ້ວພີ່ນ້ອງເນາະ ບ່າວໂກ້ຫຼັກແສນຜູ້ຕິດຕາມ ທັງຫຼັກໝື່ນ ຫຼັກພັນ ທາງນີ້ຫຼັກພັນ ທາງນີ້ຫຼັກພັນ ຄົນເບິ່ງຫຼັກຮ້ອຍ. ເອົາ ຂະນ້ອຍ ຄົນເບິ່ງຫຼັກຮ້ອຍ ຍົວະເບິ່ງ ຍົວະ ຕ້ອງຊິເອົາຫຼາຍໆເດີ. ເອົາເບິ່ງ ເອົາເບິ່ງ ເດີ ເອົານ້ອງເດີ ມາກິນກັນມາໃຫ້ນະ. ໂດຍ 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 ແຊບ ນີ້ເດີພີ່ນ້ອງເດີ. ບໍ່ຕຳເອງ ແມ່ນ. ຮຽນຊື້ບໍ່? ຊື້ບໍ່ຈັກ? ບໍ່ ດຳເອງ. ດຳເອງ. ໂດຍ. ເປັນເນາະ. ຄັກໆໆ. ອ້າຍນົງ ເອົາລະ ເອົາລະ. ຊີມກັນ ຊີມກ່ອນນະ. ມານົງນັ່ງນະ ມາຄັກນະ ອ້າຍບໍ່ນັ່ງນະ ມາ. ໄດ້ແລ້ວນະ ນັ່ງແລ້ວນະ ກິນກ່ອນນະ. ນະ ອ້າວ ຮະ ເອົາລະ ເອົາລະ. ເບິ່ງເອົາ ຊີມ ຊີມຈັກໜ້ອຍ ນ້ອງເສຍໃຈເອົາ ຊີມ. ຈັກໜ້ອຍບໍ່ເຫັນນະ ໄດ້ຢູ່ ໄດ້ຢູ່ ພີ່ນ້ອງເອີຍເນາະ. ຊີມກ່ອນ ຊີມຫຼາຍໆໂລດ. ເອົາໃສ່ກ້ອງກ່ອນ. ເດີ ເດີ ມາເດີ ກິນກັນ. ໂອ້ຍ ອະລ່ອຍ ອະລ່ອຍຢ່າງແຮງ ນ້ອງເດີມ. ໃສ່ລອງວ່າ ອະລ່ອຍຢ່າງແຮງ. ອະລ່ອຍເດີ ອະລ່ອຍຢ່າງແຮງ. ອະລ່ອຍຢ່າງແຮງ ອະລ່ອຍ. ລອງຊີມ. ອະລ່ອຍຢ່າງແຮງ ນ້ອງເດີມວ່າ ອະລ່ອຍຢ່າງແຮງ ພີ່ນ້ອງເອີຍເນາະ. ນັ່ງນີ້ຕິ ນັ່ງນີ້ຕິ. ເຫັນເບົາຕູນກັບນ້ອງເດີມກໍໂອເຄແລ້ວ ພີ່ນ້ອງເນາະ. ມາ ມາ ຈັບໃຫ້. ມາເຫັນບໍ່ ບໍ່ໄດ້ຍິນສຽງອີກເນາະ. ຄັກໆ ຄິດວ່າຊື້ເອົາເດ້ນີ້ ຊື້ກໍບໍ່ຂາຍ ນ້ອງເດີມເວົ້າ. ບັກຫຸ່ງແບບວ່າໃດ? ບັກຫຸ່ງເອື້ອຍຊິມ. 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 ຄິດວ່າປາຫຸ່ງ. ມະລະກໍ ພີ່ນ້ອງ. ມະລະກໍ ນ້ອງເອີຍເນາະ. ຕຳມະລະກໍ. ນ້ອງຊິມກິນເຂົ້າ? ກິນແລ້ວ. ກິນແລ້ວບໍ່? ກິນແລ້ວແຖວນີ້ເນາະ. ນ້ອງເດີມເດີ ຖ້າຊິທຽບໃສ່ແຕ່ກ່ອນກັບດຽວນີ້ຕ່າງກັນຫຼາຍ ມັນຕ່າງກັນສ່ຳຟ້າກັບດິນ ພີ່ນ້ອງເນາະ. ດຽວນີ້ຮູ້ຈັກຮັບໃຊ້ ຮູ້ຈັກຕ້ອນຮັບ ຮູ້ຈັກເບິດນະ ດຽວນີ້ນີ້ ນັບແຕ່ການອວຍພອນນີ້ນັ້ນ ເຮັດອັນນັ້ນ ຮູ້ຈັກເບິດ. ແຕ່ກ່ອນນີ້ຖ່າຍຄລິບສອງສາມຄລິບ ແຕ່ກ່ອນນີ້ບໍ່ເປັນອີ່ຫຍັງ. ດຽວນີ້ເກັ່ງຂຶ້ນເລີຍ ແບບຫຼາຍເທົ່ານະພີ່ນ້ອງ ແບບວ່າເກັ່ງກະໂດດເກີນນະ. ເກັ່ງກະໂດດ ແບບເກັ່ງບັດດຽວເລີຍນະ ເກັ່ງກະໂດດ ເອີ້ນວ່າເກັ່ງກະໂດດເນາະ ແມ່ນບໍ່? ກ້າວກະໂດດ. ກ້າວກະໂດດ. ເກັ່ງກ້າວກະໂດດ. ເກັ່ງກ້າວກະໂດດເລີຍ. ເກັ່ງກະໂດດ ເກັ່ງກ້າວກະໂດດ. ເກັ່ງກ້າວກະໂດດ ບັດດຽວເນາະ. ແມ່ນ. ກິນເຂົ້າໄອ້ໂກ້. ໂອ້ ເອີ້ນໄອ້ໂກ້ເນາະ. ໄອ້ໂກ້ເຈັບມາພົບ. ໄອ້ເຈັບໜ້ອຍໃຈ. ຢຸດ ຢຸດ ເດີ ໄດ້ເວົ້າໃໝ່ເບິ່ງ. ໄອ້ເຈັບໜ້ອຍໃຈ ເອີ້ນໄອ້ໂກ້ກິນເຂົ້າ. ຖາມອີ່ຫຼີນີ້ ເວົ້າຕົງໆເລີຍ ສາມຄົນເດີ. ອ້າຍອານຸງນີ້ມີເມຍແລ້ວ ບໍ່ຖາມ. ໂອເຄ. ເພາະວ່າທີມງານເຮົານີ້ ອັນນີ້ວ່າບ່າວຕູນກໍເລີ່ມມີໃຈແລ້ວ ມື້ຄືນນັ້ນກໍຈັບມື ຈັບມືນ້ອງເດີມ. ເຫັນບໍ່ ບໍ່ຫ່ວງ ບໍ່ເຈັບຫ່ວງເລີຍ. ບໍ່ເຈັບຫ່ວງ. ເຈົ້າຍັງຈັບ. ບໍ່ເຈັບຫ່ວງເລີຍ. ໃຫ້ນ້ອງເດີມ ຕົວຢ່າງວ່າ ບໍ່ຈັບແລ້ວບັດນີ້. ບໍ່ ຕົວຢ່າງວ່າ ສາມຄົນນີ້ນະ ເຂົາສົນໃຈນ້ອງຄົນດຽວນີ້ ນ້ອງຊິເລືອກໃຜ? ເລືອກເບິດສາມ. ວ້າວ. ບໍ່ ອັນຜູ້ໜຶ່ງຜູ້ດຽວເນາະ ແຕ່ກະພ້ອມເຫດຜົນ ເປັນຫຍັງຄືເລືອກບ່າວຕູນ ເປັນຫຍັງຄືເລືອກບ່າວເຈັບ ເປັນຫຍັງຄືເລືອກບ່າວໂກ້? ໂອ້ຍ ໄປຖາມນ້ອງນັ້ນກະ ນ້ອງຊິຕອບໄດ້ບໍ່? ເຂົ້າຄາຄໍເລີຍບັດ. ຕອບເລີຍ. ຕອບ. ຊິເລືອກໄວ້ກໍບໍ່ ແນວໃດບ່າວຕູນ? ບໍ່ ນ້ອງເດີມຕອບ ນ້ອງເດີມຕອບ. ນ້ອງເດີມຕອບ. ເອົາແລ້ວ ແນວໃດ? ຖາມຕົງໆແບບນີ້ເດີ. ບໍ່ເປັນຫຍັງ. ລາວບໍ່ກ້າຕອບ. ລາວບໍ່ກ້າຕອບ. ເພາະວ່າຫຍັງ? ເພາະວ່າຄົນທີ່ລາວມັກ ຄົນນັ້ນພັດມາຖາມ ໂອ້ ລາວບໍ່ກ້າຕອບແບບນັ້ນ. ຄຳຕອບແບບນັ້ນລາວບໍ່ກ້າຕອບອີ່ຫຼີ. ຖ້າແມ່ນອ້າຍນົງຕອບ ຖ້າອ້າຍນົງຖາມ ລາວກ້າຕອບອີ່ຫຼີ. ອັນນີ້ແບບເຈົ້າຖາມເອງ ແລ້ວໃຫ້ລາວເລືອກເອງ ໂອ້ຍ ລາວແບບບໍ່ກ້າຕອບ ບໍ່ກ້າຕອບ. ເວົ້າທີ່ຈິງເລີຍ ນ້ອງເດີມເລີ່ມແນມໃສ່ບ່າວຕູນ ເພາະວ່າ FC ຫຼາຍໆຄົນກໍວ່າ ບ່າວຕູນ ບ່າວຕູນ ບ່າວເຈັບ ຄັນບ່າວເຈັບບໍ່ມັກກໍບ່າວຕູນຊະ ເພາະວ່າ ເຈົ້າຕາມເບິ່ງຫັ້ນ ບໍ່ແມ່ນຫ່ວງບໍ່ຈັກ. ອ້າຍຕູນ. ຫຶ? ຮະ? ຮັກອ້າຍຕູນ. ດຽວໆ ເວົ້າໃໝ່ ບໍ່ບັງ ບໍ່ບັງ ບໍ່ບັງ. ຮັກອ້າຍຕູນ. ເອົ້າ ຄັນບ່າວເຈັບເດ້? ນີ້ ຮັກແບບອ້າຍ ອ້າຍເບິດທຸກຄົນ. ຮັກແບບອ້າຍ. ໂດຍ. ອໍ. ເອົາ ຄືວ່າເລືອກບ່າວຕູນຊັ້ນ? ຊິເວົ້າເບິດ ແຕ່ວ່າອ້າຍເຈັບຖາມກ່ອນ. ເລືອກອ້າຍຕູນ ສະແດງວ່າເລືອກອ້າຍຕູນ. ຮັກເບິດທຸກຄົນນັ້ນແຫຼະ ຮັກເປັນ ບໍ່ ຕົວຢ່າງວ່າແບບແຟນນີ້ນະ. ເລື່ອງແຟນຍັງບໍ່ທັນໄດ້ຮູ້. ຖາມນະ ບໍ່ຖາມກໍອາຍແລ້ວເນາະ ສອງຕໍ່ສອງ ຖາມໄປເຈົ້າ ນັ່ງຖາມກັນສອງຕໍ່ສອງ ພີ່ນ້ອງເອີຍເນາະ. ເອີ ເປັນຫຍັງ ໂທດເດີພີ່ນ້ອງ ບໍ່ແມ່ນວ່າເປີດໃຈນະ ເຮົາກໍມ່ວນຢາກຊື່ນພີ່ນ້ອງເນາະ ຕອນກິນເຂົ້າ ໃຫ້ມີບັນຍາກາດພີ່ນ້ອງເນາະ ຫຍອກໆກັນໄປ. ແຕ່ວ່າເພິ່ນກໍວ່າເລືອກບ່າວຕູນແລ້ວພີ່ນ້ອງ ບ່າວເຈັບອົກຫັກບັດ ຄລິບນີ້ນີ້ບ່າວເຈັບອົກຫັກ. ໂອ້ ສາຍຕາ ສາຍຕາມັນຟ້ອງແໝ່ ຖ່າຍເບິ່ງ ເຮັດສາຍຕາຄືມັນກິນຕັ້ງໜ້າປົກ ສາຍຕາມັນນີ້ ກິນເຂົ້າບໍ່ແຊບບໍ່? ຮັກອ້າຍເຈັບ. ນີ້ ຮັກອ້າຍເຈັບອີກ. ເອົ້າ ນ້ອງຢາຮັກອ້າຍຕູນ. ຮັກເບິດທຸກຄົນ. ນ້ອງຢາຮັກອ້າຍຕູນ ຕອນນີ້ຮັກອ້າຍເຈັບແລ້ວ ຫຼາຍໃຈແທ້ນ້ອງເດີມນະ. ຮັກທຸກຄົນ. ດີແລ້ວທີ່ຮັກໝົດທຸກຄົນຫັ້ນນະ ດີກວ່າຊັງ. ຮັກແມ່ນ ຮັກກັນດີກວ່າຊັງກັນ. ໂອ້ ແຊບເນາະ ຈົນໝົດ ປາແດກເຈຕິມ. ໂອເຄພີ່ນ້ອງ ເຈຕິມບໍ່? ເອົາໄວ້ສ່ຳນີ້ກ່ອນເດີພີ່ນ້ອງ ພັກຜ່ອນກ່ອນແປັບໜຶ່ງ. ໂອເຄພີ່ນ້ອງເນາະ ກິນເຂົ້າກະ ຮຽບຮ້ອຍ ຮຽບຮ້ອຍນະ ເປັນພາລະຄືເກົ່າພີ່ນ້ອງນະ ໄປໃສກໍເປັນພາລະ. ເດີມມຽນເລີຍບໍ່? ຈະໃຫ້ນ້ອງເດີມ ມີແນວຊິລົມໜ້ອຍໜຶ່ງເນາະ. ໂດຍ ໂດຍ ມຽນແລ້ວກໍມານີ້ເດີນ້ອງເດີ. ຄ່ອຍຍິ້ມ ໜຶ່ງ ສອງ ສາມ ໂອເຄ. ໂອເຄພີ່ນ້ອງເນາະ ກໍບໍ່ມີຫຍັງຫຼາຍພີ່ນ້ອງນະ ມື້ນີ້ກໍມາໄລ່ເງິນຄືເກົ່າ ເພາະວ່າເຮົາກໍຊື້ເພີ່ມ ຊື້ສີມາເພີ່ມພີ່ນ້ອງນະ ກັບທີມງານເຮົາກໍຊື້ມາ ອອກນະບ່າວຕູນ ເພາະວ່າມື້ນັ້ນນີ້ບໍ່ພໍເນາະ ບໍ່ພໍ ເຮົາກໍຊື້ໃໝ່. ອັນນີ້ເດ້ ສີນີ້ ຖ້າໃສ່ນີ້ ມີ ມີ. ໂອ້ ໂທລະສັບເຮົາ ໄປແລ້ວ ນີ້ເປີດທາງໜ້າ 2 ບາດ. ໂອ້ລະ ວັນໄປຄືເກົ່າພີ່ນ້ອງເນາະ ໄລ່ເລີຍ ຕອນນີ້ນີ້ບ່າວຕູນ ນີ້ ຕົວນີ້ອັນ ອັນລະ 5,000 5,000 ເປັນ 10,000 10,000 ຕົວນີ້ປຸກລະ 40 40 80 80 ນີ້ ແສນໜຶ່ງ ແສນກີບ ຕົວນີ້ແສນ ແລ້ວກໍ 80 ແສນ ມີ 90 ມີອັນໜຶ່ງອີກ ໄປໃສລະ? 900 900 8,000 8,000 ປະມານນີ້ນະ ຕົວນີ້ 198,000 ຕົວນີ້ 195,000 95 98 ນີ້ວ່າ 98 ໂອ້ ສະແດງວ່າໄລ່ເລດເງິນນະ ເທົ່າໃດ? ປະຕູນ ເອົາໄປ ດຽວກ້ອງເນາະ ອັນນັ້ນສັບເນາະ. 198 ເອີຍ ບໍ່ແມ່ນ 310 14 ຢູ່ນີ້ 314 ບາດ ພໍດີລາຍຈ່າຍມື້ນີ້ກະລວມຢູ່ 314 ບາດເນາະ ແຕ່ວ່າມື້ນັ້ນຫັ້ນເງິນຜູ້ໃຫຍ່ໃຈດີ ເພາະວ່າແຕ່ລະຄລິບເຮົາກໍໄດ້ແຈ້ງນະ ເຫຼືອ 2,926 ບາດ ລົບໃຫ້ມື້ນີ້ 314 ບາດ ຍັງເຫຼືອເທົ່າໃດ? ເທົ່າໃດ 2,926 ບາດ 2926 ລົບ 314 ກໍເຫຼືອຢູ່ 2612 2,612 ບາດ ເດ ສະແດງວ່າເງິນນຳບ່າວເຈັບກະ ເງິນຜູ້ໃຫຍ່ໃຈດີແຕ່ກ່ອນເພິ່ນບອກໃຫ້ເຮັດອັນນີ້ອັນນັ້ນນະ ເຮົາຊື້ນີ້ເຫຼືອປະມານນີ້ 2,612 ບາດ ແຕ່ວ່າ າຢາກເຮັດຫຍັງກໍນີ້ແຫຼະ ເງິນຜູ້ໃຫຍ່ໃຈດີ ແຕ່ວ່າເງິນແມ່ແສງຈັນກໍຕ່າງຫາກອີກ ແບບນັ້ນ. ແຕ່ເງິນຜູ້ໃຫຍ່ໃຈດີກໍເຫຼືອແຕ່ 2,612 ບາດ. ອ້າຍອານົງວ່າຢາກຊື້ອີ່ຫຍັງບໍ່ພໍກໍນີ້ແຫຼະ ເງິນຍັງເຫຼືອ. ຊື້ຊີ້ນພໍຢູ່ດອກ. ແມ່ນ ຊື້ຄ່າເຊົ່າ ຄ່າເຊົ່າ. ມື້ອື່ນບໍ່? ບໍ່ທັນມື້ອື່ນ ມື້ຄືນ ມື້ນີ້ບໍ່? ມື້ນີ້ບັດແລ້ວງານພຸ້ນ ເຮົາບໍ່ທັນດອກ ມັນບໍ່ແຮງ ເຂົາຈັບ ແລ້ວງານຈຶ່ງມາ ເຂົາຈັບໄປຖືກແຮງ ສີຕອນຢາກແຮງເດ້ ສີຕອນ. ສະແດງວ່າສີນີ້ກໍບໍ່ໄດ້ທາມື້ນີ້ ບໍ່ໄດ້ທາ ບໍ່ໄດ້ທາ. ສີອັນນີ້ບໍ່ໄດ້ທາມື້ນີ້ຊະ ມັນຄ່ຳໄປເດ້ນີ້. ແມ່ນ ເຮົາທາແຕ່ໂຕນີ້ບໍ່? ໂດຍ ໂດຍ ປະຕູປ່ອງຢ້ຽມຢູ່ຫ້ອງນ້ອງເດີມ. ໂອເຄ ມີແຕ່ວ່າ ສີແລກນີ້ທາແລ້ວ ມີແຕ່ວ່າຈື່ຊ່ອຍກັນ ເງິນຜູ້ໃຫຍ່ກໍຍັງເຫຼືອແຕ່ 2,612 ບາດ ເງິນລາວເທົ່າໃດປະຕູ? ປະມານລ້ານເທົ່າໃດ? ໄລ່ໂລດ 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 ເທົ່າດຽວ ໄລ່ໂລດ. 2,000 ເທົ່າໃດ? 2,612 ບາດ. ເຮົາຊິປະມານບໍ່ໄດ້ເດ້ ມີແຕ່ໄລ່ມັນລະອຽດ. ຖືກແລ້ວ ຂ້ອຍວ່າລ້ານຫົກແສນ 1,645,000 ກີບ. ແມ່ນ. ອ່ານມັນເບິດໂລດ ມັນຈຶ່ງສະບາຍ. 2,600 1,645,000 ກີບ. ນຳບໍ່ເຈັບ ເອົ້າ ຊື້ຫຍັງມາເອົາ ທີມງານເຮົາກໍຊື້ໃຫ້ນ້ອງເດີມແຫຼະ ຜູ້ໃຫຍ່ເພິ່ນກໍວ່າຊື້ຫຍັງກໍຊື້ ເຂົາແຕ່ວ່າ ກ່ຽວກັບນ້ອງເດີມ ນ້ອງເດີມ ແລ້ວກໍຜົນປະໂຫຍດໃຫ້ນ້ອງເດີມ. ເບົາເຈັບແຫຼະຊື້ໂລດ ມັນມີຫຍັງມີແຕ່ສະເໜີໃຫ້ທາງເບົາເຈັບ ພີ່ນ້ອງເອີຍເນາະ. ແມ່ນ ເພາະວ່າເງິນທາງຜູ້ໃຫຍ່ເພິ່ນກໍຝາກທາງເບົາເຈັບເດ້ ເພາະວ່າເຮົາ ໂດຍ ເພິ່ນວ່າຕາມໃຈທາງທີມງານວ່າ ຢາກໃຫ້ທາຫຍັງທາຫຍັງກໍແລ້ວແຕ່ທີມງານເຮັດ ເຮົາກໍຊິບອກທາງເບົາເຈັບ ພີ່ນ້ອງເນາະ. ແມ່ນ ທາໂຕນີ້ມັນຍັງບໍ່ພໍເດ້. ແມ່ນ ບໍ່ ພື້ນນີ້ຍັງບໍ່ທັນແລ້ວດອກ ພື້ນ ມັນຕ້ອງໃຊ້ງົບຫຼາຍພື້ນ ກັບເສົາ. ບໍ່ ພື້ນນີ້ມັນຫຼາຍຢູ່ແລ້ວ. ແມ່ນ ເພາະປູນກໍປະມານ ພື້ນກໍຊິທາ ເທພື້ນ. ໂອ້ ເທພື້ນ ມີບໍ່? ມີແຜນ ເຫັນຢູ່ ເຫັນຂ່າວໆ. ເຫັນຂ່າວໆ ແຕ່ວ່າພຸ້ນແລ້ວ ແລ້ວງານພຸ້ນແຫຼະ ແຕ່ວ່າບໍ່ທັນຢູ່ແລ້ວ ແລ້ວງານນັ້ນແຫຼະ. ເນາະ ມີແຕ່ວ່າບໍ່ມີຫຍັງຫຼາຍ ມີແຕ່ວ່າຢາກໃຫ້ນ້ອງເດີມຂອບອົກຂອບໃຈ ແລ້ວກໍຂອບບຸນຂອບຄຸນຜູ້ໃຫຍ່ໃຈດີນະ ທີ່ຊ່ອຍນ້ອງເດີມ ນ້ອງເດັ່ນ. ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນຢູ່ສະ ສະຫະລັດ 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 ຢ່າວ່າ ຢູ່ຕ່າງປະເທດກໍໄດ້ ຢູ່ຕ່າງປະເທດ. ໂດຍ ຂໍໃຫ້ເພິ່ນມີສຸຂະພາບແຂງແຮງ ລ່ຳໆລວຍໆ ໃຫ້ອາຍຸຂອງໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ໂອເຄ ຖືວ່າຮຽບຮ້ອຍເນາະ ມີແຕ່ໃຫ້ທີມງານຂຶ້ນໄປ ໄປໃສ? ໄປເຮັດເລີຍຫັ້ນແຫຼະ ທາສີເລີຍ. ໂດຍ ໂດຍ ໂດຍ. ອໍ ສີ ໂອ້ ໂດຍເນາະ ເຈົ້າ ເຈົ້າ ກໍພໍແລ້ວ. ເຈົ້າ ເຈົ້າ ໄປ ເຈົ້າ ໄປ ໄປ ພີ່ນ້ອງ ໄປ ມີແຕ່ວ່າໄປ ໄປ ໄປ ໂອເຄ ແກະຂຶ້ນເລີຍ. ໂອເຄ ພີ່ນ້ອງເນາະ ຈັ່ງໃດກໍຂໍບຸນຂອບຄຸນນະ ຜູ້ໃຫຍ່ໃຈດີ ແມ່ຢູ່ຕ່າງປະເທດນະ ທີ່ໄວ້ວາງໃຈເບົາເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກນະ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຢ່າເຈັບຢ່າຈົນ ແລະ ລ່ຳລວຍຍິ່ງໆຂຶ້ນໄປເດີແມ່ເດີນະ. ເອົາ ຄລິບນີ້ກໍເບົາເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ໄປຖ່າຍ ໄປທາສີຢູ່ເທິງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍ ເນາະ.